ເອົ້າ ທຸກຄົນມາຟັງຄລິບນີ້ເນາະ ຈາກເຈ້ນ້ອມເນາະ ການທີ່ເຈ້ນ້ອມວ່າຈະເອົາໝໍຜີຫັ້ນນະ ມາທີ່ເມືອງລ່ອງແຈ້ງຫັ້ນນະ ມາເຮັດຕາມຮີດຕາມຄອງຫັ້ນນະເນາະ ກໍຄືເຈ້ນ້ອມໄດ້ຍົກເລີກພາລະກິດນີ້ແລ້ວເນາະ ເນື່ອງຈາກວ່າຕາມທີ່ເຈ້ນ້ອມເລົ່າມາຫັ້ນນະເນາະ ມີຄົນມາເຂົ້າຝັນ ບອກວ່າບໍ່ໃຫ້ເຈ້ນ້ອມນີ້ເອົາໝໍຜີເຂົ້າໄປໃນຖ້ຳຫັ້ນເນາະ ແລ້ວກະເກີດຂຶ້ນດ້ວຍຄວາມບັງເອີນ ຫຼືວ່າເປັນແນວໃດກໍບໍ່ຮູ້ເນາະ ອັນນີ້ເນາະ ບໍ່ເຊື່ອກໍຢ່າລົບຫຼູ່ ຕອນນີ້ເນາະ ກໍຄືເຈ້ນ້ອມຫັ້ນນະ ວ່ານະເນາະ ແມ່ຂອງໝໍຜີຫັ້ນນະ ເສຍຊີວິດໃນມື້ນັ້ນເນາະ ໃນຄ່ຳຄືນນັ້ນ ວ່າຊິເອົາໝໍຜີມາ ຕື່ນມານະ ດັ່ງນັ້ນກໍເລີຍແມ່ຂອງໝໍຜີຫັ້ນນະເສຍຊີວິດເນາະ ຕາມທີ່ເຈ້ນ້ອມເລົ່າມາ ແລ້ວກະຮູ້ສຶກວ່າສະຫຍົກສະຫຍອງ ຢາກຂົນລຸກຢູ່ພີ່ນ້ອງເອີຍ ແຕ່ກໍມາຟັງເລື່ອງນີ້ເນາະ ຈາກເຈ້ນ້ອມ ກໍຄືເຈ້ນ້ອມຈະມາມອບເງິນທີ່ເປີດບໍລິຈາກຮັບຊ່ວຍຂອງສອງຄອບຄົວນີ້ຕອນນີ້ເນາະ ກໍຄືເຈ້ນ້ອມຈະມາມອບເງິນຈຳນວນນີ້ແລ້ວ ກໍຄືເຈ້ນ້ອມຈະພັກຜ່ອນກ່ຽວກັບພາລະກິດນີ້ເນາະ ກໍຄືຈະຈົບພາລະກິດໂຕນີ້ເນາະ. ດຽວເຮົາໄປເບິ່ງຄລິບຈາກເຈ້ນ້ອມນຳກັນກ່ອນວ່າມັນເປັນແນວໃດເນາະ ໄປຟັງກ່ອນ. ເຈ້ນ້ອມກໍຕ້ອງຂອບອົກຂອບໃຈທາງ FC ແລະຄົນໃຈບຸນ ເຈ້ນ້ອມຕາງໜ້າມາເປັນສະພານບຸນໃຫ້ກັບທຸກຄົນນີ້ ເປີດຮັບບໍລິຈາກ 30 ພັນ ບໍ່ໃຫ້ເກີນ ແລ້ວຄົນບໍລິຈາກນີ້ປະມານ 5,000 ຄົນ ແມ່ນ ບໍ່ຕ່ຳ 5,000 ຄົນ ຖືກຢູ່ທີ່ 150 ລ້ານ ແລ້ວກະຍັງມີທາງຜູ້ໃຫຍ່ເພິ່ນ ເປັນເອື້ອຍຕາໜູ ຫຼືວ່າເອື້ອຍສໍນ້ຳນີ້ ຄົນລະ 5 ລ້ານກີບ ໃຫ້ໄປມອບ ແລ້ວກະຍັງມີເອື້ອຍໂລຊັນທູວີ 3 ລ້ານກີບ ແລະຍັງມີຄົນໂອນ 500,000 ກີບຫັ້ນນະ ແປດຄົນ ແປດຄົນ ແລ້ວລວມທັງໝົດຫັ້ນນະແມ່ນປະມານ 160 ປາຍລ້ານ ຮ້ອຍຫົກເທົ່າໃດວະ 166 ວະ 150 ລ້ານບວກ 38 ແລ້ວບັດນີ້ເຈ້ນ້ອມ ມັນກະຍັງມີຄົນທີ່ໂອນລ້ານໜຶ່ງ ຫຼືວ່າ 500,000 ເຈ້ນ້ອມນີ້ນະ ມັນຫຼາຍຄົນໂພດ ແລ້ວເຈ້ນ້ອມລວບລວມເງິນທີ່ເປີດຫັ້ນນະ ເປີດນີ້ນະ ມັນເປັນບັນຊີເຈ້ນ້ອມຢູ່ ແຕ່ມັນເປີດເຂົ້າບັນຊີໃນປຶ້ມທີ່ເຮົາບໍ່ສາມາດໂອນອອກໄດ້ ແຕ່ເຮົາຕ້ອງໄປທະນາຄານເທົ່ານັ້ນຈຶ່ງສາມາດຖອນໄດ້ຫັ້ນນະ ເຂົາເອີ້ນວ່າບັນຊີຫຍັງ. ແລ້ວເຈ້ນ້ອມໄລ່ໄປໄລ່ມາ ຈັກຮອດບໍ່ຮອດກໍບໍ່ຮູ້ ແຕ່ເຈ້ນ້ອມໃຫ້ລາວເລີຍຊະ 238 ລ້ານ ໂຕນີ້ນະ ຈັກຮອດບໍ່ຮອດ ຈັກແມ່ນເງິນເຈ້ນ້ອມເຂົ້າແດ່ກໍບໍ່ຮູ້ ບໍ່ເປັນຫຍັງ. ອັນນີ້ແມ່ນເຕັມໃຈຊ່ວຍ ແລະເຕັມໃຈຢາກໃຫ້ ອັນນີ້ເດີ. ແລ້ວໂຕນີ້ລາວຍັງຮຽກຮ້ອງວ່າຈະເອົາກະເບື້ອງ ແຕ່ເຈ້ນ້ອມນີ້ກໍບໍ່ປະຕິເສດ ຊື້ກະເບື້ອງກະຊື້ກະເບື້ອງໃຫ້ເລີຍ. ແລ້ວສ່ວນເງິນສົດນີ້ຊິແບ່ງໃຫ້ເຂົາເຈົ້າສອງຄົນຫັ້ນ ແລ້ວກະຖືວ່າພາລະກິດການເປີດບໍລິຈາກນີ້ນະ ຄົນລະ 30 ພັນນີ້ ຈົບສິ້ນບໍລິບູນ ຈົບເສັດສິ້ນ. ດຽວໄປຮອດລະຊິເຂົ້າໄປຫາທາງການເພິ່ນ ເຂົ້າໄປຫາທາງການລະໃຫ້ພ້ອມທາງຜູ້ໃຫຍ່ເພິ່ນໄປມອບນຳ. ແມ່ນມີແຕ່ສ່ຳນີ້ແຫຼະ ມີແຕ່ຂອບໃຈທຸກຄົນທີ່ໃຈບຸນ ແລະໃຫ້ເຈ້ນ້ອມເປັນສະພານບຸນ. ຂອບໃຈຫຼາຍໆເດີ. ເນາະ ຕາມທີ່ເຈ້ນ້ອມເວົ້າມາກໍຄື ເງິນຈຳນວນທີ່ເປີດຮັບບໍລິຈາກເນາະ ຜູ້ທີ່ໃຈບຸນໂອນເຂົ້າມາເນາະ ເຈ້ນ້ອມຈະລວບລວມແລ້ວ ແລ້ວກະໄປຫາທາງຜູ້ຫຼັກຜູ້ໃຫຍ່ເພິ່ນ ກະຊິໄປມອບເນາະ ເພື່ອເປັນພະຍານຫຼັກຖານພະຍານນຳກັນເນາະ. ແຕ່ຄວາມຄິດເຫັນຂອງຂ້ອຍເນາະ ກໍຄືການທີ່ເງິນທີ່ຮັບບໍລິຈາກມານີ້ນະເນາະ ກໍຄືຖ້າມັນຫຼາຍເກີນໄປຫັ້ນນະເນາະ ກໍຄືຢາກໃຫ້ ບໍ່ແມ່ນວ່າຂ້ອຍຕັ້ງຢາກອິດສາບັງບຽດເນາະ ຢາກໃຫ້ທາງເຈ້ນ້ອມ ຫຼືວ່າຜູ້ໃດກໍໄດ້ເນາະ ໄປເບິ່ງທາງຄອບຄົວຂອງທ້າວມືດເດ້ ຜູ້ທີ່ອອກມາຈາກຖ້ຳຫັ້ນນະ ຫ້າຄົນຫັ້ນນະເນາະ ມັນເປັນແນວໃດເນາະ ຢາກໃຫ້ ຫຼືວ່າເອົາປາຍມັນເອົາຫຍັງກໍໄປຊ່ວຍແບ່ງເຂົາຈັກເລັກຈັກນ້ອຍໄດ້ເນາະ ເປັນນ້ຳໃຈຫັ້ນນະ. ອັນນີ້ເຮົາຍັງບໍ່ໄດ້ຮູ້ວ່າຄອບຄົວຜູ້ທີ່ອອກຈາກຖ້ຳໄດ້ຫັ້ນນະ ທັງຫ້າຄົນຫັ້ນນະ ສະພາບຄອບຄົວເຂົາເປັນແນວໃດຫັ້ນນະເນາະ ຢາກໃຫ້ໄປເບິ່ງແດ່ເນາະ ຖ້າຜູ້ໃດຮູ້ກໍນະ ຢາກໃຫ້ຊ່ວຍບອກໄດ້ວ່າຄອບຄົວເຂົາເປັນແນວໃດຫັ້ນນະ. ແລ້ວກໍຢາກໃຫ້ແບ່ງໃຫ້ແດ່ເນາະ ທາງຄືຄອບຄົວທ້າວມືດບໍ່ນະ ຜູ້ທີ່ອອກມາຈາກຖ້ຳກ່ອນຫັ້ນນະ ຕາມທີ່ລາວເລົ່າມາຫັ້ນນະເນາະ ລາວກໍຄືຄວາມ ເວົ້າແລ້ວຄວາມທຸກຍາກລຳບາກເຂົາກໍຈັກແນວໃດເນາະ ເຮົາກໍຍັງບໍ່ໄດ້ຮູ້ຄືຄອບຄົວເຂົາເນາະ ຜູ້ທີ່ອອກມາຈາກຖ້ຳກ່ອນໄດ້ຫັ້ນນະເນາະ. ແຕ່ກໍຢາກໃຫ້ທາງໜ່ວຍງານ ຫຼືວ່າຜູ້ໃຈບຸນເນາະ ຊ່ວຍບໍລິຈາກອັນທີ່ເງິນທີ່ເຫຼືອຫັ້ນນະ ຫຼືວ່າປາຍມັນຈັກເລັກຈັກນ້ອຍຫັ້ນນະເນາະ ເອົາປາຍມາຫັ້ນນະເນາະ ໄປມອບເພື່ອເປັນກຳລັງໃຈໃຫ້ຜູ້ທີ່ລອດອອກມາຈາກຖ້ຳໄດ້ຫັ້ນນະ. ກໍຄືສ່ວນນີ້ກໍເປັນ ສ່ວນນີ້ກໍບໍ່ເປັນຫຍັງເນາະ ເພາະວ່າ ທາງນີ້ອາດຈະມີຄົນມາຊ່ວຍຫຼາຍຢູ່ ໜ້າຈະຍັງມີອີກເນາະ ເພາະວ່າທັງຍັງ ຄືວ່າຂ້ອຍຍັງເຫັນມີທັງມີໜ່ວຍງານຂອງບ່າວຕຽງກະກຳລັງເປີດຮັບບໍລິຈາກຢູ່ ກະກຳລັງຊິມາຢູ່ຕອນນີ້ນະ ກໍຄືວ່າຍັງມີຫຼາຍໜ່ວຍງານທີ່ເຂົ້າມາຊ່ວຍຢູ່ຫັ້ນນະ ແຕ່ກະຢາກໃຫ້ໄປເບິ່ງທາງຄອບຄົວທັງຫ້າຄົນຫັ້ນແດ່ເນາະ ທີ່ອອກມາຈາກຖ້ຳກ່ອນຫັ້ນນະ ຕາມຄວາມຄິດຂອງຂ້ອຍໄດ໋ ບໍ່ແມ່ນວ່າຂ້ອຍຢາກອິດສາບັງເບດຫຍັງດອກ ຢາກໃຫ້ໄປເບິ່ງໃນຄອບຄົວທາງນັ້ນເນາະ ບາງທີເຂົາກະຄ່ອນຂ້າງຈະຍາກລຳບາກກໍມີໄດ໋ເນາະ ແຕ່ເຮົາບໍ່ໄດ້ໄປເບິ່ງຫັ້ນນະ ສ່ວນຫຼາຍລະມາເບິ່ງແຕ່ທາງຄອບຄົວສອງຄົນທີ່ຍັງຕິດຢູ່ໃນຖ້ຳນີ້ຫັ້ນນະ ກໍເລີຍວ່າຈົນລືມໄປວ່າທາງຫ້າຄອບຄົວຫັ້ນເປັນແນວໃດເນາະ ກໍຢາກໃຫ້ທາງໜ່ວຍງານໃດຢູ່ໃກ້ໆ ກໍໃຫ້ໄປສືບສວນເບິ່ງແດ່ເນາະ ວ່າໄປເບິ່ງໃນຄອບຄົວເຂົາເປັນແນວໃດຫັ້ນນະ ຢາກຮູ້ຢາກເຫັນເນາະ ເພາະວ່າຖ້າເປັນໄປໄດ້ຫັ້ນນະ ຖ້າມັນຄອບຄົວຄ່ອນຂ້າງຈະທຸກຍາກລຳບາກ ກໍຢາກໃຫ້ເນາະ ທາງຜູ້ໃຈບຸນນະເນາະ ຊ່ວຍໆເລັກໆນ້ອຍໆໄປເນາະ ເພື່ອເປັນກຳລັງຈິດເປັນກຳລັງໃຈໃຫ້ເຂົາເຈົ້າເນາະ ບໍ່ແມ່ນວ່າເຂົາອອກມາຈາກຖ້ຳແລ້ວບໍ່ຊ່ວຍຫຍັງເຂົາເລີຍເນາະ ກໍຄືຢາກໃຫ້ເບິ່ງແດ່ເນາະ ກໍຄືສອງຄອບຄົວນີ້ກໍ ເພາະວ່າຍັງມີຫຼາຍໜ່ວຍງານຢູ່ຕອນນີ້ນະ ກໍຄືກຳລັງເປີດຮັບບໍລິຈາກຊ່ວຍຢູ່ຕອນນີ້ນະ ຕາມທີ່ຄວາມຄິດຂອງຂ້ອຍເດ້ ຖ້າມັນຜິດກໍຂໍໂທດຂໍອະໄພເດີ ຢ່າເອົາໄປດຣາມາເດີ ຂ້ອຍບໍ່ໄດ້ຄິດອິດສາບັງເບດຫຍັງເນາະ ຕາມຄວາມຄິດຂອງຂ້ອຍອັນນີ້ເດີ ກະເອົາສ່ຳນີ້ກ່ອນພີ່ນ້ອງເອີຍ ມັນຖືກຫຼືຜິດກໍຂໍໂທດຂໍອະໄພເນາະ.